ໃນວັນທີ 12 ພຶດສະພາ 2025 ນີ້ ຢູ່ທີ່ຫ້ອງປະຊຸມວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ໄດ້ມີພິທີເປີດຝຶກອົບຮົມ ໂດຍການເປັນປະທານຮ່ວມຂອງທ່ານ ອຸໄທ ສຸກຂີ ອຳນວຍການວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ, ທ່ານ ສຸລິວັດ ລັດຕະນະສິດທິ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງໄຊ ແຂວງອຸດົມໄຊ, ມີບັນດາຜູ້ປະສານງານໂຄງການ, ຄູຝຶກ, ທີ່ປຶກສາໂຄງການ GIZ ພ້ອມດ້ວຍທີມງານສົ່ງເສີມຂອງບັນດາເມືອງເປົ້າໝາຍຂອງໂຄງການເຂົ້າຮ່ວມ. ໃນພິທີ ທ່ານປະລິນຍາເອກ ອຸໄທ ສຸກຂີ ກ່າວຕ້ອນຮັບ ພ້ອມທັງນຳສະເໜີສະພາບລວມວິທະຍາໄລໂດຍຫຍໍ້. ຈາກນັ້ນ ທ່ານ ສຸລິວັດ ລັດຕະນະສິດທິ ໄດ້ມີຄຳເຫັນກ່າວເປີດພິທີ. ໃນການຝຶກອົບຮົມໃນຄັ້ງນີ້ ກໍເພື່ອເສີມສ້າງຄວາມຮູ້ຄວາມເຂົ້າໃຈ ແລະ ຄວາມສາມາດດ້ານເຕັກນິກກະສິກຳຍືນຍົງ ໂດຍບໍ່ທຳລາຍປ່າໄມ້ ໃນຮູບແບບການປະສົມປະສານ, ບໍ່ໃຊ້ສານເຄມີ, ຫັນປ່ຽນສູ່ການຜະລິດຄົງທີ່, ມີຄວາມສອດຄ່ອງກັບທິດສີຂຽວ ແລະ ສ້າງຂີດຄວາມສາມາດໃນການຖ່າຍທອດຄວາມຮູ້ສູ່ຮາກຖານການຜະລິດ, ໂດຍມີທີມງານສົ່ງເສີມຈາກສີ່ເມືອງເປົ້າໝາຍຄື ເມືອງໄຊ, ເມືອງນາໝໍ້, ເມືອງແບງ ແລະ ເມືອງງາ. ຊຶ່ງຫົວຂໍ້ທີ່ນຳມາຝຶກໃນຄັ້ງນີ້ຈະມີເຕັກນິກການປູກຢາງພາລາແບບປະສົມປະສານກັບລະບົບນິເວດ, ການປູກຫຍ້າລ້ຽງສັດແບບປະສົມປະສານ, ເຕັກນິກການປູກໄມ້ໃຫ້ໝາກແບບປະສົມປະສານ, ການປູກພືດສວນຄົວ, ເຕັກນິກການປຸງແຕ່ງອາຫານສັດ, ການປູກໝາກແໜ່ງ, ປູກກາເຟ, ກ້ອງຮົ່ມໄມ້ ແລະ ຫົວຂໍ້ອື່ນທີ່ກ່ຽວຂ້ອງກັບໜ້າວຽກຂອງໂຄງການ. ການຝຶກອົບຮົມໃນຄັ້ງນີ້ໂດຍຮັບການສະໜັບສະໜູນຈາກໂຄງການຜັນຂະຫຍາຍການຈັດຕັ້ງປະຕິບັດແຜນງານຫຼຸດຜ່ອນການປ່ອຍທາດອາຍເຮືອນແກ້ວ ໂດຍປັບປຸງການຄຸ້ມຄອງພູມມິທັດປ່າໄມ້ແບບຍືນຍົງ. ການຝຶກອົບຮົມດຳເນີນເປັນເວລາ 5 ວັນຈຶ່ງສຳເລັດ.